ທາງນາຍບ້ານເພິ່ນມາເອງເລີຍມື້ນີ້. ມາສົ່ງຮອດຕາລ່າງຄັກແນ່ອີ່ຫຼີນີ້ເນາະ. ໂອ້ຍ ໄມ້ຫົກໂຕ ໄມ້ 48. ສະບາຍດີອ້າຍ. ໂດຍ ໂດຍ. ໂອ້ຍ ລູກຊາຍໄປໃສລະ ຄືບໍ່ເຫັນ? ມັນໄປແກ່ມັນ. ໂອ້ ໄປແກ່ມັນຊ່ວງນີ້ເນາະ. ໂອ້ ພີ່ນ້ອງເອີຍ ມັນເຈົ້າຂອງນີ້ບໍ່? ບໍ່ ໄປຮັບຈ້າງເຂົາ. ໂອ້ ສະໄດໂຕນີ້ເນາະ ເບິ່ງຢູ່ຫັ້ນ ເບິ່ງເດີ 700,000. ຈ້າງປືນຕໍ່ໜ້ອຍເດີ ສາຍໄຟລາວຂາດ ເບິ່ງ ເອີຍ ເພິ່ນແລ້ວເຮືອນແລ້ວຊານນີ້ກໍຫາ ຍັງຫາມື້ຫາວັນເດີ. ໂດຍ ເນາະ ຫາມື້ສັນວັນດີໄວ້ເນາະ. ຄາດວ່າຈັກເທື່ອກໍໃຫ້ກ່ອນເຄົາດາວ ກ່ອນປີໃໝ່ ຄຳວ່ານັ້ນກໍຫຼັງປີໃໝ່ເລີຍເນາະ. ຢ້ານວ່າພວກອ້າຍບໍ່ໄດ້ມາແທ້ດີເນາະ. ຊ່ວງນີ້ງົດໄປທາງໃດເນາະ ງົດເນາະ ຊ່ວງນີ້ເນາະ. ໂດຍ. ຢູ່ນຳຊົງນຳຊ່າງກ່ອນຊ່ວງນີ້. ໂດຍ. ເອົາເຮືອນຕົວເອງກ່ອນເດີ. ໂດຍ. ເນາະ. ເອົາເຫື່ອເອົາແຮງ ໝູ່ຄູ່ກະໄປຢູ່ບໍ່ນ້ອງ ມີຢູ່ບໍ່ເນາະ? ມື້ນີ້ຄືຊິແລ້ວຢູ່ໂຄງ ເຮັດໂຄງເນາະ. ແອ້ມແລ້ວເລີຍລະມື້ນີ້ ແອ້ມເລີຍ. ໂອ້ ມາຄັນ ປານນັ້ນບໍ່ ຊ່າງໄວແທ້ເນາະ. ເນາະ ຄືບໜ້າໄປເລື້ອຍໆ ພີ່ນ້ອງເອີຍເນາະ ກັບບ້ານຂອງນ້ອງເຈືອງ ນ້ອງຮັງ ນ້ອງພະລັກ ພີ່ນ້ອງເອີຍ. ເນາະ ລ່າສຸດມື້ນີ້ ພີ່ນ້ອງເອີຍ ບັນຍາກາດຕອນເຊົ້າໆເນາະ ທາງບ່າວຈັນກະເຂົ້າມາອັບເດດເກາະຕິດຄວາມຄືບໜ້າຄືເກົ່າມື້ນີ້ ພີ່ນ້ອງເອີຍເນາະ. ກ່ຽວກັບບ້ານເຮືອນຊານຂອງນ້ອງເພິ່ນ ໃຫ້ພີ່ໃຫ້ນ້ອງເບິ່ງເນາະ. ລໍໄມ້ ພີ່ນ້ອງ ໄມ້ ສັ່ງໄມ້ 48 ຫົກໂຕເນາະມື້ນີ້ ເພາະວ່າ ເດ້ ໜ້າຊິແມ່ນມານະບໍ່ ພີ່ນ້ອງເອີຍ. ເພາະວ່າຊ່າງເພິ່ນວ່າຕ້ອງໃຊ້ໄມ້ 48 ກັ້ນຫ້ອງເນາະ ຈັ່ງຊັ້ນງານບໍ່ເດີນ ວ່າຊັ້ນ ພີ່ນ້ອງເອີຍ. ກໍເລີຍ ຂໍໂທດຂໍອະໄພເນາະ ກໍເລີຍປະສານທາງບ່າວຊຽງເນາະ ໃຫ້ຈ່າຍຄ່າໄມ້ໃຫ້ ພີ່ນ້ອງເອີຍ. ກໍເລີຍໄປສັ່ງໃຫ້ຮ້ານເພິ່ນເມື່ອກີ້ນີ້ເນາະ. ເອົາ ກ່ອນອື່ນເດີພີ່ນ້ອງເອີຍ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນຄືເກົ່າເດີມື້ນີ້ພີ່ນ້ອງ. ພໍ້ກັນມື້ນີ້ກະບັນຍາກາດຕອນເຊົ້າໆ ພີ່ນ້ອງເນາະ ຢູ່ບ້ານເຮືອນຊານຂອງນ້ອງເຈືອງເຄືອງໃຈຄືເກົ່າພີ່ນ້ອງເອີຍ. ມາແລ້ວໄມ້ກໍໄດ້ເນາະ. ໄປເບິ່ງໄປຊົມນຳກັນພີ່ນ້ອງເອີຍ ຄວາມຄືບໜ້າເນາະ. ຄາດວ່າມື້ນີ້ມື້ອື່ນເນາະ ກໍຄືຊິສຳເລັດ ຫຼືວ່າອີກສອງສາມມື້ນະພີ່ນ້ອງເອີຍ ໄດ້ຂຶ້ນເຮືອນໃໝ່ຂອງນ້ອງເຈືອງແນ່ນອນເນາະ. ຕ້ອນຮັບປີໃໝ່ເລີຍບໍ່ ບ້ານນ້ອງເຈືອງນີ້ພີ່ນ້ອງເອີຍເນາະ. ໜ້າຈະຊ່ວງປີໃໝ່ພໍດີແຫຼະເນາະ. ຖ້າຊິຂຶ້ນຊ່ວງປີໃໝ່ເຄົາດາວເລີຍກະຄືຊິບໍ່ໄດ້ ເພາະວ່າພວກເຮົາໜ້າຈະບໍ່ໄດ້ຢູ່ນຳເດ້ພີ່ນ້ອງເອີຍເນາະ. ຕ້ອງເມືອຢູ່ນຳຄອບນຳຄົວກ່ອນ ຊ່ວງເຄົາດາວເນາະ ວັນທີ 28 29 30 ທີ 1 ນີ້ຄືຊິຢູ່ບ້ານເນາະ. ຖ້າຊິຂຶ້ນບ້ານໃໝ່ກະຈະຊິເປັນຊ່ວງອັນພຸ້ນແຫຼະພີ່ນ້ອງເອີຍເນາະ. ກະວ່າແລ້ວກ່ອນກະຂຶ້ນປະມານ 26 27 ນີ້ກະຄືຊິໄດ້ເນາະ. ແຕ່ວ່າຖ້າວ່າວັນທີ 1 ຫຼືວ່າວັນທີ 30 ນີ້ໜ້າຊິບໍ່ໄດ້ນະພີ່ນ້ອງເອີຍ. ເອົາ ກະລຸ້ນກັນວ່າຊິຂຶ້ນມື້ໃດວັນໃດ ຫາມື້ສັນວັນດີໃຫ້ນ້ອງເພິ່ນນີ້ເດີພີ່ນ້ອງເດີ ຂຶ້ນເຮືອນໃໝ່ເນາະ. ປ້າໂທ້ ມືດອຶຄືມື້ນີ້ກໍໄດ້ພີ່ນ້ອງເອີຍພີ່. ເນາະ ຍັງເຫຼືອແຕ່ກັ້ນຫ້ອງກັບໂຊນຂ້າງຫຼັງບາດນີ້ພີ່ນ້ອງເອີຍ. ມາແລ້ວ ມາແລ້ວ. ທາງນາຍບ້ານເພິ່ນມາເອງເລີຍມື້ນີ້. ມາສົ່ງຮອດຕາລາງຄັກແນ່ອີ່ຫຼີນີ້ເນາະ. ໂອ້ຍ ໄມ້ຫົກໂຕ ໄມ້ 48. ສະບາຍດີອ້າຍ. ໂດຍ ໂດຍ. ໂອ້ຍ ລູກຊາຍໄປໃສລະ ຄືບໍ່ເຫັນ? ມັນໄປແກ່ມັນ. ໂອ້ ໄປແກ່ມັນຊ່ວງນີ້ເນາະ. ໂອ້ ພີ່ນ້ອງເອີຍ ມັນເຈົ້າຂອງນີ້ບໍ່? ບໍ່ ໄປຮັບຈ້າງເຂົາ. ໂອ້ ສະໄດໂຕນີ້ເນາະ ເບິ່ງຢູ່ຫັ້ນ. ເບິ່ງເດີ 720,000 ກີບເດີເນາະ. ວ່າເອົາລູກຕິ່ງມັນເຫຼືອ ເພິ່ນວ່າເອົາຄືນກໍໄດ້. ເອົາຄືນມັດໜຶ່ງບໍ່? ເອີ ຖ້າມັນເຫຼືອຕອນໃດເຮົາຈະເອົາເມືອນະ. ອໍ ໂອ້ ສາຍໄຟຂາດຊ້ຳ. ຫັ້ນ ຜ່ານສາຍໄຟເພິ່ນບໍ່? ເອີ. ຕາຍຄັກບາດນີ້ ຕາຍຄັກ. ໄຟໄດນ້ຳ. ໄຟໄດນ້ຳລາວຂາດແລ້ວເມື່ອກີ້ນີ້. ນີ້ໄດ້ສະບາຍນີ້ ມີຕໍ່ໃຫ້ເພິ່ນເທົ່ານັ້ນແລ້ວ. ເອີ ຕໍ່ຄືນ. ໂອ້ຍເນາະ ບໍ່ໄດ້ ຕ່ຳໂພດ. ມັນຕ້ອງບິດ ຕ້ອງກະໄລຍະ ບິດອັນນັ້ນເດ້ແຕ່ເກົ່າເນາະ. ດຽວໃຫ້ບ່າວຊຽງເພິ່ນໂອນໃຫ້ເດີ ອ້າຍເດີ. ງົບຢູ່ນຳບ່າວຊຽງເພິ່ນ ພີ່ນ້ອງເອີຍ. ເອີຍ ເຮືອນນ້ອຍໆ ຍັງບໍ່ນານແລ້ວຊັ້ນ. ສອງຊ່າງເດ້. ນ້ອຍແນ່. ເພິ່ນມີສອງຊ່າງເນາະ. ນີ້ບິນ ພີ່ນ້ອງເອີຍເນາະ. ໃສ່ ເອົາອ້າຍ ອັນກາເຟ. ບໍ່ ຂອບໃຈ ຂອບໃຈເດີ. ເອົາ ຊ່າງ ນີ້ໃຫ້ທີມຊ່າງເພິ່ນໂຕນີ້ ເດີ ບໍ່ໄດ້ ກາເຟຕອນເຊົ້າເນາະ. ອາເຈືອງບໍ່ໃຫ້ລາວກິນກະຢ່າ ລາວ ເມຍລາວເວົ້າວານນີ້ວ່າບໍ່ໄດ້ນອນ. ອາເຈືອງວ່າບໍ່ໃຫ້ລາວກິນກະຢ່າເດີ. ສີ່ເທື່ອ ຫ້າເທື່ອ. ເອີ ມັນບໍ່ໄຫວເດ້ແບບນີ້ ເມຍລາວວ່າ. ບໍ່ ມັນລຸກຍ່ຽວດຸ. ບໍ່ໄຫວລາວວ່າເນາະ ເມຍລາວເວົ້າວານນີ້. ຢ່າໃຫ້ລາວກິນກະຢ່າ ມື້ນີ້ບໍ່ໃຫ້ລາວກິນກະຢ່າ. ເຈືອງບໍ່ໄດ້ເດີ ເຈືອງເດີ. ຈ້າງປືນຕໍ່ໜ່ອຍເດີ ສາຍໄຟລາວຂາດ ເຂົາຕຳ. ມັນຕ່ຳໂພດເນາະ ເພິ່ນເອົາລົງຕ່ຳໂພດ ມັນບໍ່ວິດລົດຊ້ຳເນາະ. ປົກກະຕິແລ້ວຕາມກົດລະບຽບ ມັນຕ້ອງເອົາສູງກວ່າທາງ. ສາຍລະແກັດ ຈ້າງປືນອອກ. ສາຍລະແກັດ ເຕັມແກັດຂ້າງເຮືອນລະ ສະແກັດ. ໂອ້ ເພິ່ນເອົາໂຊນທາງຫຼັງມື້ນີ້ເນາະ. ບຸກໂຊນທາງຫຼັງແລ້ວ ແລ້ວກໍຊິກົບໄມ້ໃສ່ທາງຫ້ອງບາດນີ້. ຫວັງເດີ ເອົາໄມ້ກາດຊື່ໆໄດ້ໂຕນີ້. ໄມ້ຜະລິກລົງນີ້ແມ່ນຫງາຍຫຼັງເດ້ນີ້ ພີ່ນ້ອງເອີຍ. ບ້ານຄືຫາມາຂາຍໃນບ້ານ ຫາມາຂາຍແມ່ແຜ່ນກະດາດ ແຜ່ນນີ້. ໂອ້ ມັນຊື້ຢູ່ໃສ ຮ້ານຫວຽດບໍ່? ແມ່ນ. ອັນເທົ່າໃດນະ? ໜ້າຈະແຜ່ນ 120,000 ແຜ່ນໜຶ່ງ ຕາມເບິ່ງ ລາຄາເກົ່າ ສ່ຳກັນກັບໄມ້ແປ້ນ. ແມ່ນ. ໄມ້ແປ້ນເພິ່ນຍັງໄດ້ມາກົບອີກເດ້. ແມ່ນ ແຕ່ວ່າໄມ້ແປ້ນມັນວ່າຊິທົນສາກກະເບືອເມຍແດ່ໜ້ອຍໜຶ່ງ. ໂອ້ ທົນແທ້ ເນາະ. ແຕ່ວ່າໂຕນີ້ສາກກະເບືອເມຍແກ່ງໃສ່ນີ້ແຕກເດ້ໂຕນີ້ ບໍ່ໄດ້ໂຕນີ້ ຫົວກະແຕກ ຫົວເຮືອນກະແຕກ ໂຕນີ້ບໍ່ໄດ້ເນາະ. ຝາໄມ້ຍັງວ່າທົນເດ້ ໄດ້ ແຕ່ວ່າສີບໍ່ລອກບໍ່ດຳເນາະ ແຕ່ຈຳນຳບໍ່ໄດ້ໂຕນີ້. ໂອ້ ງາມເລີຍເຮັດເນາະ. ປ່ຽນໄດ້ກົກກຳນະ ກົກນີ້ມັນປ່ຽນກັບ ດຳອຸ້ມທຸ່ມເນາະ ຄັກກະດີ ຕອບກັບແສງແດດເດືອມມາບໆ. ກໍວ່າຊິພໍຢູ່ບໍ່ຊະ? ລໍໃຫ້ເດີປືນເດີ. ບໍ່ ມີແຕ່ຫັນໂຕນີ້ກັບໂຕນີ້ ບາດມັນສັ້ນເດ້ເນາະ ໄປປ່ຽນໄດ້ແຕ່ຫົກກຳໜຶ່ງວ່າ. ມຸມໃດກໍງາມພີ່ນ້ອງເອີຍເນາະ ບ້ານນ້ອງເຈືອງນີ້ ບໍ່ວ່າມຸມຊ້າຍ ມຸມຂວາ ມຸມຫຼັງເນາະ ມັນແບບວ່າມັນເຂົ້າກັນນະພີ່ນ້ອງເນາະ ມັນແບບມັນຕົງ ມັນບໍ່ຊຸບບໍ່ໂຊນເນາະ ບໍ່ໂອນໜ້າໂຊນຫຼັງ ກະຖືວ່າງາມເນາະ. ເບິ່ງມຸມໃດກໍແບບວ່າເຂົ້າກັນນຳລຳ. ຄືບໍ່ເຫັນໜ້າຕາບັດນີ້ມາເນາະ. ໂອ້ຍ ບາດນີ້ຄືຍັງໜ້ອຍແທ້ບາດນີ້ເນາະ ຍັງຈັກອັນ ໂອ້ ກະພໍຢູ່ບໍ່ອ້າຍບາດນີ້? ຂ້າງຫຼັງນີ້ໃຊ້ຢູ່ສາມຕັບ ສາມຕັບ ທາງໜ້າບາດນີ້ ໜ້າອີກກໍປະມານສາມ ພໍ ພໍຢູ່ເນາະ. ເພາະວ່າມັນເວັ້ນປະຕູໄດ້ຢູ່ທາງນີ້ເນາະ ເປັນຊົ່ວປະຕູ ແລ້ວກໍຕົວນີ້ກໍຂຶ້ນຄຸງກໍສັງກະສີພຸ້ນແຫຼະພີ່ນ້ອງ. ນີ້ເພິ່ນເຮັດໂຄງໄວ້. ຊຸດອັນນາໄມ້ພຸ້ນແຫຼະ. ເອົາ ລຸ້ນເບິ່ງເນາະ ວ່າຊິພວງຊິພໍບໍ່ ກໍຄາດວ່າຄືຊິພໍນະ ພໍດີປັບເລີຍແຫຼະເນາະ. ເພາະວ່າຕອນແຕ່ກ່ອນນັ້ນ ສັ່ງມາບໍ່ໄດ້ວ່າອັນຊິໃສ່ອັນນັ້ນເດ້ ລອງເບິ່ງບາດ ອັນນີ້ເພິ່ນ ອັນນີ້ທີແລກກໍສັ່ງແລ້ວເພີ່ມຕົວໜ້ານຳ ເພີ່ມຕື່ມຊະອີກ. ງາມ ໃຜກໍວ່າງາມ ພີ່ນ້ອງ ກໍເກືອບ 100 ເນາະ ຄອມເມັນ. 3 ແມັດ 99.7. ປ້າ ເອົາໃສ່ລົດໄປຫຍັງວະ 3 ມິນໜຶ່ງນີ້. ໂອ້ ປັດອອກແລ້ວ. ເອົາໜ້ອຍໜຶ່ງ ອັນນີ້ 4 ແມັດບໍ່? ອັນນີ້ 4 ແມັດ ຄືວ່າເຮືອນລາວໜ້ອຍໜຶ່ງເນາະ ເກືອບແມ່ນສຸດເລີຍ. ມັນໃສ່ບໍ່ໄດ້ ບາງທີຊ່ວງເຮົາຕີເສົາ ເສົາມັນດຸ້ມເຂົ້າມາ. ຕັດອອກອີກມິນໜຶ່ງ. 3 ມິນ. ທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີເນາະ. ມື້ນີ້ກໍມາອັບເດດບ້ານນ້ອງເຈືອງຊ່ວງເຊົ້າໆ ພີ່ນ້ອງເອີຍ. ເຮີ ສຽງພະລັກນ້ອຍຄືຢູ່ໃນຫ້ອງພຸ້ນເນາະ ມື້ນີ້ເນາະ ຄືບໍ່ເຫັນອອກມາເນາະ. ໃສໆ ລົງມາພີ້ລູກ ນ້ອງຮັງເອີຍ ອຸ້ມບັກອັນຫຳນ້ອຍລົງມາພີ້ແດ່. ເບິ່ງຢູ່ຫັ້ນ ມັນຮ້ອນເດ້ຢູ່ຂ້າງໃນພຸ້ນ. ມາຫາອັນປູສາດປູຫຍັງນັ່ງຢູ່ຮົ່ມໄມ້ພີ້ ແຕ່ວ່າມັນເປັນຂີ້ຝຸ່ນເນາະ ຂີ້ຝຸ່ນແນວນັ້ນພີ່ນ້ອງເອີຍ. ມາເບິ່ງນີ້ດູ ເບິ່ງຊົງຜົມຫຼໍ່ມື້ວານນີ້ ຕັດແບບວ່າອັນພ້າວແດ່ພີ່ນ້ອງເອີຍເນາະ ເພາະວ່າລາວຕີງ ລາວບໍ່ນິ່ງກໍໄດ້ ໄດ້ສ່ຳນັ້ນຂ້ອຍກໍໄດ້ ສຸດຄວາມສາມາດເນາະ. ໂອ້ ມີຮັງ ມີເຜິ້ງ ມີເຜິ້ງ ມີຫຍັງຕອມໄດ້ເຮືອນລາວເນາະ. ນີ້ແມ່ ຮັງມິ້ມຮັງມ້ຳເຕັມຢູ່. ໃສ່ເສື້ອເພິ່ນລົງມາພີ້ເດີ. ໃສ່ໆໆ ເນາະ ພະລັກຄົນເກັ່ງ ໃຜກໍຍ້ອງວ່າມື້ວານນີ້ພີ່ນ້ອງເອີຍເນາະ ບໍ່ຮັກບໍ່ໄຫ້ວ່າຊັ້ນ ເກັ່ງອີ່ຫຼີເນາະ. ໂອ້ ເດັກນ້ອຍຜູ້ຄົນນີ້ ປາດໂທ້ ເນາະ. ໃສ່ເສື້ອສຸດຫຼໍ່ຢູ່ບໍ່ມື້ນີ້ເຮີ? ລົງມາພີ້ ລົງມາ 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 ລົງມາເວີຍ. ໂອ້ ໝໍນີ້ພີ່ນ້ອງເອີຍ ຊິອຸ້ມເມືອຝາກກັນນ້ອງເຊີຢູ່ບ້ານຊະບໍ່ເນາະ. ນີ້ ປາ ສະບາຍດີ. ສະບາຍດີ. ເອີຍ ເປັນທີ່ໃດຊົງຜົມເອີຍ? ບໍ່ ເອີຍ ໝໍນີ້ ເບິ່ງ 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 ເບິ່ງເນາະ ບໍ່ໄຫ້ບໍ່ຮ້ອງ ພີ່ນ້ອງເອີຍ. ຕັດມື້ວານນີ້ ໂອ້ ເກັ່ງອີ່ຫຼີເນາະ ພໍແກ້ໄຂເນາະລູກເນາະ. ພໍແກ້ໄຂ. ໃສ ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ກິນກັບຫຍັງມື້ນີ້? ໃຫ້ກິນກັບຫຍັງ? ກິນກັບຫຍັງມື້ນີ້? ບໍ່ ມີຫຍັງກິນ? ກະໝີ່. ກະໝີ່. ໂດຍ. ພະລັກກໍກິນກັບໝີ່ຄືກັນນີ້ບໍ່? ພະລັກກິນກັບໝີ່. ນີ້ ຈ້ຳອັນຕົ້ມໝີ່ ຈ້ຳນ້ຳໝີ່ໃຫ້. ໂດຍ. ຄົນຂວັນຢູ່ຂ້າງໜ້າພີ່ນ້ອງເອີຍເນາະ. ເປີດ ຫຼາຍຄົນວ່າໃຫ້ຕັດຊົງອັນນັກຮຽນໃຫ້ລາວແດ່ ເອົາຊົງນີ້ໃຫ້ມັນລອດກ່ອນເນາະ. ຕັດຊົງນັກຮຽນມັນເອົາຂຶ້ນສູງພີ້ເດີພີ່ນ້ອງເອີຍ. ຢ້ານນ້ອງເພິ່ນນັ້ນແງ່ງຊ້າຍແງ່ງຂວາ ຢ້ານມັນລາຍເນາະ. ໄດ້ແລ້ວ ອັນນີ້ກໍໄດ້ເນາະລູກເນາະ. ໂດຍ. ເຮີ້ຍ ເພິ່ນແລ້ວເຮືອນແລ້ວຊານນີ້ກໍຫາຍັງຫາມື້ຫາວັນເດີ. ໂດຍ. ເນາະ ຫາມື້ສັນວັນດີໄວ້ເນາະ. ຄາດວ່າຈັກເທື່ອກໍໃຫ້ກ່ອນເຄົາດາວ ກ່ອນປີໃໝ່ ຄຳວ່ານັ້ນກໍຫຼັງປີໃໝ່ເລີຍເນາະ. ຢ້ານວ່າພວກອ້າຍບໍ່ໄດ້ມາແທ້ເນາະ. ໂດຍ. ຄຳວ່າຕົງກັບອັນນ່າປີໃໝ່ຫັ້ນນະ. ໂດຍ. ຊ່ວງວັນທີ 26 27 28 ນີ້ໄດ້ຢູ່ ແລ້ວກະຫຼັງ 29 30 ວັນທີ 1 ນີ້ອ້າຍຊິກັບບ້ານ. ໂດຍ. ເນາະ ແລ້ວກະມາອີກເທື່ອກະປະມານວັນທີພຸ້ນແຫຼະພີ່ນ້ອງ ວັນທີ 2 ທີ 3 ທີ 4 ພຸ້ນແຫຼະ. ໂດຍ. ເນາະ ຄຳວ່າຊິໄດ້ຫັ້ນນະ ເອົາຄວາມເປັນຈິງກ່ອນເນາະ. ໂດຍ. ສະດວກມື້ໃດຈັ່ງວ່າກັນອີກພີ່ນ້ອງເອີຍ. ດຽວປຶກສາທາງບ່າວຊຽງເພີ່ມເຕີມອີກເນາະ. ໃສ່ເສື້ອໜາແທ້ມື້ນີ້ ບໍ່ຮ້ອນບໍ່ລູກ? ໃສ່ເສື້ອອັນແຂນສັ້ນໃຫ້ລາວແມ່ ຍາມມັນຮ້ອນເນາະລູກເນາະ. ເກັ່ງນະນີ້ພີ່ນ້ອງເອີຍເນາະ ພະລັກນ້ອຍ. ງາມເນາະລູກເນາະ ເຮືອນເນາະ ງາມເນາະ. ຫານັ່ງຢູ່ຮົ່ມເງົາ ຖ້າມັນຢູ່ໃນພຸ້ນມັນຮ້ອນ ນ້ອງເພິ່ນຊິໄຫ້. ແຕ່ວ່າຢູ່ນີ້ບັດຄວັນເນາະ. ໂອເຄ ມັນຍາວອີກ ດຽວຊິຕັດໃຫ້ໃໝ່ເດີ ເດີ. ນັອດເພິ່ນອີກກ່ອນ ເນາະ. ໂອ້ ນັອດຍິງຜາບໍ່? ແມ່ນ. ຊື້ໃໝ່ແລ້ວແຫຼະ ຄຳນັ້ນກໍມັນກະເທີນ ຊື້ຮ້ານລຸ່ມ. ເພິ່ນຫຼໍ່ແທ້. ເອົາ ລອງເບິ່ງ. ເສຍຕາບໍ່? ເສຍຕາບໍ່? ເສຍຕາ. ອຶບ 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 ຂ້າງນີ້ຊິເປືອງໄມ້ຝາສະຫຼາແດ່ ເພາະວ່າເຕັມເລີຍຂ້າງນີ້ພີ່ນ້ອງເນາະ. ກະເປັນສວນຂອງນ້ອງອອນເພິ່ນພີ່ນ້ອງເອີຍ. ສຳລັບນ້ອງອອນເນາະ ກະມີແຜນວ່າຊິໄປໄທເອົາຜົວຄືນມາພີ່ນ້ອງ ຫຼັງຈາກຂາຍມັນໄດ້ເນາະ ຊິໄປໄທເອົາບ່າວສອນຄຳກັບມາຈາກສູນບຳບັດພີ່ນ້ອງເອີຍເນາະ. ອັນນີ້ກະຈັ່ງວ່າກັນເດີພີ່ນ້ອງເອີຍເນາະ ສຸດແລ້ວແຕ່ທາງຄອບຄົວເນາະ. ເພາະວ່າທາງພວກເຮົາກະຊິຕັດສິນໃຈໃຫ້ບໍ່ໄດ້ເນາະ ເພາະວ່າຄຳວ່າຊິຫ້າມກະຄືວ່າຄັດຄ້ານຄອບຄົວເພິ່ນໂພດເນາະ. ເພາະວ່າກະຊິເຂົ້າປີແລ້ວເດ້ພີ່ນ້ອງເອີຍເນາະ 7 8 ເດືອນ 9 ເດືອນເນາະ. ກຳນົດມັນກະທີ່ເຮົາຈ້າງເພິ່ນນັ້ນ 2 ປີພີ່ນ້ອງເອີຍເນາະ ເງິນ 7 ລ້ານກວ່າ ແຕ່ວ່າຍັງບໍ່ຮອດກຳນົດເພິ່ນແຫຼະ ເຮົາຊິເອົາອອກກ່ອນນັ້ນ ເຮົາກໍຕ້ອງໄດ້ໃຊ້ເງິນບາດນີ້ພີ່ນ້ອງເນາະ. ຕ້ອງໄດ້ໃຊ້ເງິນໄປໄຖ່ເອົາມາ ວ່າຊັ້ນຊະ. ແຕ່ວ່າກໍເອົາ ສຸດແລ້ວແຕ່ບຸນວາສະໜາພີ່ນ້ອງເນາະ. ອອກມາກະຜູ້ລາງຄົນກະດີໄປໜ້າກະມີ ຜູ້ລາງຄົນກະໜັກໄປໜ້າ ກະຂຶ້ນຢູ່ກັບຈິດໃຈ ກັບພື້ນທີ່ນຳເນາະ ກັບສະຖານທີ່ ສະຖານທີ່ ສິ່ງແວດລ້ອມອ້ອມຂ້າງເນາະ. ງ່າຍຢູ່ ໂຕນີ້ບໍ່ໄດ້ຕັດຫຼາຍເນາະ ມີແຕ່ຈັບປັບໃສ່ ປັບໃສ່ ແລ້ວກະອີກບໍ່ເກີນທ່ຽງດອກ ແລ້ວແຫຼະພີ່ນ້ອງເອີຍ ຂ້າງນີ້ເນາະ. ແຜ່ນໜຶ່ງໃຊ້ເວລາຢູ່ປະມານຈັກນາທີຊ່າງ ແຜ່ນໜຶ່ງ? ສອງ 2 ນາທີ ໄວແທ້ວະ. 2 ວິ ນີ້ເອົາໜຶ່ງ ນີ້ເອົາເນາະ ປະມານເບິ່ງນີ້ ລອງເບິ່ງ ແຜ່ນໜຶ່ງເພິ່ນໃຊ້ເວລາຈັກນາທີພີ່ນ້ອງເອີຍເນາະ. ກະຊິປະມານບໍ່ເກີນ 2-3 ນາທີນະເນາະ. ນີ້ ປັບ ຍິງປຶບ ຊິປະມານ 2 ຫຼື 3 ນາທີນີ້ແຫຼະເນາະ ຕໍ່ແຜ່ນ. ໂອ້ ພີ່ນ້ອງເອີຍເນາະ ໄວ ໄມ້ນິ້ມໄມ້ນວນເນາະ ປະກອບກັບເຄື່ອງມືທັນສະໄໝ. ແລ້ວແຫຼະ ປະມານ 3 ນາທີເນາະ. ໂຕ ເອົາ ຂຶ້ນເບິ່ງເທິງອີກກ່ອນມື້ນີ້ເນາະ. ລະວັງຕົກກະດູກເດີ. ໂອ້ຍ ເນາະ ລະວັງຕົກເດີ. ບໍ່ມີແນວໃຫ້ລາວຫຼິ້ນຄັບ ແບບດຽວກັບນ້ອງວິນເນີເລີຍພີ່ນ້ອງເອີຍເນາະ ລູກບ່າວບຸນສາລະວັນ ແບບດຽວ ຄວາມຂາວ ໃຫຍ່ມາຂີ້ລຶ ເວົ້າລາວ ອຶບ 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 ລືງຽບ. ພີ່ນ້ອງເອີຍເນາະ ຂຶ້ນມາເບິ່ງທາງເທິງກ່ອນ. ປຶບ ທາງນີ້ເນາະ ເປີດປະຕູແອດມາ ປ່າຫຼັງບ້ານ ໜ້າຊິເປັນດົງດິບເດ້ໂຕນີ້ພີ່ນ້ອງເອີຍເນາະ ຍັງເປັນດົງຢູ່ ຍັງອຸດົມສົມບູນຢູ່ຂ້າງຫຼັງບ້ານລາວເນາະ. ຊິຄອຍທາງຫຼັງພີ້ບໍ່ໄດ້ເນາະ ທາງນີ້ເພິ່ນອັດເຕັມເລີຍທາງນີ້ພີ່ນ້ອງເອີຍ. ສະບາຍດີເດີ ສະບາຍດີເນາະ. ຊ່ວງນີ້ງົດໄປທາງໃດເນາະ ງົດເນາະ ຊ່ວງນີ້ເນາະ. ໂດຍ ຢູ່ນຳຊົງນຳຊ່າງກ່ອນຊ່ວງນີ້. ໂດຍ ເອົາເຮືອນຕົວເອງກ່ອນເດີ. ໂດຍ ເນາະ ເອົາເຫື່ອເອົາແຮງ ໝູ່ຄູ່ກະໄປຢູ່ບໍ່ນ້ອງ ມີຢູ່ບໍ່? ເອົາແຮງ ມີ ກົນມົງກົນມັນ ມີ. ກະໂຈະກ່ອນເນາະ. ໂດຍ ເອົາເຮືອນງາມກ່ອນພີ່ນ້ອງເອີຍ. ອີກມື້ນີ້ມື້ອື່ນ ອີກສອງສາມມື້ນະເນາະ ພັດໃຫ້ບັນໄດກັບພວກລູກຕົງລູກຕິ່ງກະມື້ໜຶ່ງ ແລ້ວກະກັ້ນຫ້ອງກັ້ນຫຍັງນີ້ອີກມື້ໜຶ່ງ ກະຄືຊິປະມານສາມມື້ເນາະ ສຳເລັດບ້ານຫຼັງນີ້ ສາມມື້ແມ່ນຊ່າງໄດ້ໂບນັດພີ່ນ້ອງເອີຍເນາະ. ເປັນບໍ່? ເປີດເສີແລ້ວ. ປັ້ນເຊົ້າແລ້ວເນາະ ຊ່າງເນາະ ມື້ນີ້ເນາະ. ແລ້ວລະ ແລ້ວ ແລ້ວຕອນເຊົ້າ. ໃຊ່ ເຈີງ ໄປນັ້ນແລ້ວ ໄປວາງລະເບີດກ່ອນ ຫາວາງລະເບີດກ່ອນ. ພໍດີຫຼົບອັນນັ້ນເລີຍພີ່ນ້ອງເອີຍ ເຮືອນນ້ອງເພິ່ນເນາະ ແຕ່ເຮົາສະດຽງໄປຂ້າງນີ້ ແດດບໍ່ສ່ອງເນາະ ແດດບໍ່ສ່ອງ ເພາະວ່າແດດມັນຊິມາແຕ່ທາງນັ້ນກັບທາງນີ້ ຮົ່ມຕະຫຼອດເລີຍ ທາງອັນໝ່ອງນັ່ງຫຼິ້ນນະເນາະ. ບໍ່ມີແດດບໍ່ຮອດ ມີແຕ່ລໍເບິ່ງຟ້າຝົນບາດນີ້ເນາະ. ຊ່າງເພິ່ນວ່າຮັບປະກັນຮົ່ວແນ່ນອນລາວວ່າ ພີ່ນ້ອງເອີຍເນາະ. ຊາເຮືອນນ້ອງໄມ້ນ້ອງທາຍບໍ່ຮົ່ວຊ້ຳມ້ອຍ ພີ່ນ້ອງເອີຍ ມິດຈີດີເນາະ ປອດໄພ ເຮືອນນ້ອງໄມ້ ບໍ່ມີຮູຮົ່ວເລີຍເນາະ ຄັກຫຼາຍ. ເນາະ ມື້ນີ້ຄືຊິແລ້ວຢູ່ໂຄງ ເຮັດໂຄງເນາະ. ແອ້ມແລ້ວເລີຍລະມື້ນີ້ ແອ້ມເລີຍ. ໂອ້ ມາຄັນ ປານນັ້ນບໍ່ ຊ່າງໄວແທ້ເນາະ. ໂອ້ຍ ໄວແລ້ວ ອີກມື້ອື່ນກໍແລ້ວເດ້ຊັ້ນນີ້ເນາະ. ໄປແລ້ວມັນຕ່ຳ. ອໍ ມີແຕ່ຕອກ ເຮົາຕອກໃສ່ແບບຊັ້ນຊື່ໆເນາະ. ບໍ່ໄດ້ຂັນຊິບໍ່? ແມ່ນ ມີແຕ່ຕອກອັນລົງຢ່າງດຽວ ແລ້ວກະເປີບຂຶ້ນໄປ. ຊິເອົາຊິດຂ້າງນີ້ໄວ້ເນາະ ພໍໄດ້ອັນນັ້ນ ທາງເຂົ້າ ຊິດທາງເຂົ້າປຶບ ຖ້າເປັນຫົວນອນລາວຊິປິ່ນມາພີ້ບໍ່ ຫຼືວ່າລາວຊິປິ່ນມາພຸ້ນ ກະແລ້ວແຕ່ ມັນກະສ່ຳກັນແຫຼະເນາະ. ປິ່ນມາພຸ້ນກໍໄດ້ ຫົວໝ່ອງນອນ. ມາຊີ້ໄດ້ແຕ່ເກົ່າເນາະ. ຄຳນອນຊີ້ນີ້ນອນຂວາງເຮືອນເນາະ ເພິ່ນເອີ້ນເນາະ. ໄປຊີ້ ປິ່ນຫົວໝ່ອງນອນທາງນີ້ ປິ່ນຕີນລົງໄປພຸ້ນເດີ ນ້ອງເດີເນາະ. ເອົາ ແລ້ວແຕ່ທາງນ້ອງເພິ່ນສະດວກ. ງາມ ງາມ. ເອົາຊະເນາະ ໂອເຄລະພີ່ນ້ອງເອີຍ ຄລິບນີ້ກໍໄດ້ ທາງບ່າວຈັນມາອັບເດດຄວາມຄືບໜ້າເນາະ. ມື້ນີ້ສັ່ງໄມ້ມາເພີ່ມ ພີ່ນ້ອງເອີຍເນາະ ຄາດວ່າຊິແລ້ວ ແອ້ມອີ່ຫຍັງມື້ນີ້ແລ້ວແລ້ວວ່າຊັ້ນເນາະ. ແລ້ວກະມື້ອື່ນນີ້ຊິເປັນຊ່ວງໂຕເຮັດບັນໄດບາດນີ້ ໃສ່ລູກຕິ່ງເນາະ ອັດລູກຕິ່ງນີ້ກະມື້ໜຶ່ງ ເຮັດບັນດົງບັນໄດນີ້. ແລ້ວກະມັນມີຖານບັນໄດນຳເດ້ເນາະອ້າຍເນາະ. ໃສ່ເຮັດຖານບັນໄດນຳບໍ່? ດິນຈີ່ປະມານຈັກກ້ອນ ອັນ ພໍຢູ່ບໍ່ນີ້ເນາະ? ດິນບລັອກ ບລັອກບ່າວຊຽງເພິ່ນຊື້ມາໃຫ້ ຄືວ່າ ສອງ ສີ່ ຫົກ ແປດ 10 20 30 ກ້ອນ. ຄືຊິເປັນບັນໄດສອງຂັ້ນ ອັນວ່າເປັນສອງຂັ້ນບໍ່ ອັນວ່າຖານມັນ ສ່ຳເຮືອນຂອງນ້ອງມາຍ ກໍງາມແຫຼະເນາະ ມັນກໍໄດ້. ຢ້ານແຕ່ໜໍ່ໄມ້ມັນຂຶ້ນແລ້ວນຳຫັ້ນພີ່ນ້ອງເອີຍເນາະ. ຊິບໍ່ຂຶ້ນລະວ່າໜໍ່ໄມ້ເນາະ. ນີ້ໜໍ່ໄມ້ມັນຍັງຢູ່ຕາລ່າງເຮືອນລາວນີ້ພີ່ນ້ອງ. ຖ້າບໍ່ເທພື້ນນີ້ມີສິດຂຶ້ນຢູ່. ຄຳເຮົາເທພື້ນທັບແລ້ວກະບໍ່ເປັນຫຍັງດອກພີ່ນ້ອງເນາະ. ຍາມຝົນພຸ້ນແຫຼະນີ້ ມັນຢ້ານມັນປົ່ງໜໍ່ຂຶ້ນໃໝ່. ເພາະວ່າໄມ້ນີ້ ໂອ້ ຄັນມັນໄດ້ເກີດ ມັນລົ້ນໄປເລື້ອຍໆເດ້ພີ່ນ້ອງເອີຍ ບໍ່ຫຍັງກໍບໍ່ຢູ່ເດ້ເນາະ. ເອີຍ ພໍແລ້ວພີ່ນ້ອງນະ. ເອີຍ ປຶບ ປຶບ ຕານີ້ຄືງ່ວງນອນຕະຫຼອດ ຕານີ້ເນາະ. ໂອ້ ຫຼໍ່ເດ້ຜູ້ນີ້ພີ່ນ້ອງເອີຍ. ຢ້ານຜູ້ສາວແຖວບ້ານສະແລວນີ້ຍາດກັນຢູ່ເນາະ ນ້ອງເຈືອງນີ້. ຢ້ານແຕ່ຕາມໄປສ້ອມໄຮ່ສ້ອມສວນໃຫ້ເພິ່ນເລີຍແລ້ວເນາະ. ເອີ ໄປຊະ ດຽວລະບ່າວຊິເຂົ້າມາຫາໃໝ່ເດີ. ໂດຍ ເອີ ສະບາຍດີ ໄປໆເນາະ. ເອີ ບາຍບາຍ ບາຍບາຍ. ໂອ້ຍ ພີ່ນ້ອງເອີຍເນາະ ໄດ້ຄວາມຂາວໄດ້ແມ່ເນາະ. ຖ້າໄດ້ພໍ່ນີ້ດຳ ພີ່ນ້ອງ. ເອົາ ອີກອິດໃຈດຽວ ເພິ່ນວ່າມື້ນີ້ອີກແລ້ວ ກັນຫ້ອງກັນຫ້ອງເນາະ. ດຽວມາຕິດຕາມເບິ່ງນຳກັນພີ່ນ້ອງເອີຍ. ດຽວວ່າຈັນຊິເຂົ້າມາຫາໃໝ່ອີກລອບໜ້າເນາະ. ລອບນີ້ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ເຈີກັນໃໝ່ເນາະ. ຂອບອົກຂອບໃຈຫຼາຍໆ ສຳລັບໃຫ້ກຽດຕິດຕາມເບິ່ງຊົມເນາະ. ຄລິບນີ້ລ່າສຸດພີ່ນ້ອງເນາະ.